ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ. ກໍຕັດພາບມາທີ່ເຮືອນເນາະ ຫຼືວ່າບ້ານພັກໂຮມສະເຕຂອງແມ່ເນາະ ຜູ້ໃຫຍ່ໃຈບຸນ ນັ້ນກໍຄືທາງແມ່ເຈ້ຍວອນ ແລ້ວກໍທາງພໍ່ສະຕິບວອນ ທີ່ເປັນຜູ້ອຸປະຖຳຄ້ຳຊູຈຳນວນ 500 ຫຼຽນພີ່ນ້ອງເນາະ. ພາບບັນຍາກາດງາມຫຼາຍພີ່ນ້ອງເອີຍເນາະ. ນີ້ ພຸ້ນ ງາມພີ່ນ້ອງເອີຍ. ນີ້ເນາະ ທາງນີ້ກໍມີປະຕູອີກເດ້ພີ່ນ້ອງເອີຍ. ນີ້ ຫ້ອງຢ້ຽມເນາະ ເປັນບ່ອນທີ່ຈະພາລູກໆຕາມແຜນເນາະ ເປັນໂຮງຮຽນພີ່ນ້ອງເອີຍ ແລ້ວກໍເປັນບ່ອນທີ່ຈະພັກຜ່ອນຊ່ວງທີ່ບ່າວບຸນນຳບໍ່ມີຫໍບໍ່ມີເຮືອນຢູ່ເທື່ອພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງ ມາແຈ້ງຂ່າວມື້ນີ້ ໂອ້ຍ ພີ່ນ້ອງເອີຍ ໃຈຫາຍໃຈຄວ່ຳພີ່ນ້ອງ ໃຈຫາຍໃຈຄວ່ຳອີ່ຫຼີພີ່ນ້ອງເອີຍ ບໍ່ຮູ້ແນວຊິເຮັດເລີຍ. FC ຫາຍຕົວພີ່ນ້ອງ FC ຜູ້ທີ່ສຳຄັນທີ່ສຸດພີ່ນ້ອງເອີຍເນາະ ເພິ່ນຈັກວ່າຊິຈາກບ່າວບຸນນຳໄປໃສແລ້ວພີ່ນ້ອງ ຫາແນວໃດກໍບໍ່ເຫັນພີ່ນ້ອງເອີຍ ແລ້ວກໍບໍ່ເຫັນຄອມເມັນມາຫຼາຍຄລິບແລ້ວພີ່ນ້ອງເນາະ. ກໍຖືວ່າ ເຮີ ພີ່ນ້ອງ ແບບບ່າວບຸນນຳບໍ່ມີກຳລັງໃຈເລີຍພີ່ນ້ອງ ບໍ່ມີກຳລັງໃຈເຮັດຄລິບເລີຍ ເພາະວ່າ FC ທ່ານນີ້ເພິ່ນບໍ່ເຫັນຄອມເມັນ ບໍ່ເຫັນກົດຫົວໃຈອີ່ຫຍັງຕ່າງໃຫ້ບ່າວບຸນນຳພີ່ນ້ອງເອີຍ. ປ້າໂທ້ ບ່າວບຸນນຳເຈັບເສັ້ນຂະໜາດພີ່ນ້ອງເອີຍ ບໍ່ມີພະລັງ ບໍ່ມີເຫື່ອແຮງເລີຍພີ່ນ້ອງເນາະ. ດຽວບ່າວບຸນນຳຈະໃຫ້ເບິ່ງເນາະ ນີ້ ຄືວ່າ FC ທ່ານນີ້ຖືວ່າສຳຄັນທີ່ສຸດພີ່ນ້ອງເອີຍ ຈັກບໍ່ຮູ້ວ່າເປັນຕາຍຮ້າຍດີຈັ່ງໃດພີ່ນ້ອງເນາະ ຈັກເພິ່ນແມ່ນເພິ່ນໄປໃສພີ່ນ້ອງເອີຍ ເພິ່ນກໍບໍ່ເຄີຍປະບໍ່ເຄີຍຖິ້ມບ່າວບຸນນຳເດ້ພີ່ນ້ອງເອີຍເນາະ. ບໍ່ເຄີຍປະບໍ່ເຄີຍຖິ້ມບ່າວບຸນນຳ. ເອົາຂຶ້ນໜ້າຈໍດີກວ່າເນາະພີ່ນ້ອງເນາະ ເພາະວ່າມັນຈະເຫັນແຈ້ງດີພີ່ນ້ອງເອີຍເນາະ. ກໍຖືວ່າ FC ທ່ານນີ້ເປັນຜູ້ຊາຍພີ່ນ້ອງເອີຍເນາະ ເປັນຜູ້ຊາຍ ແລ້ວກໍໜ້າຕາກະ ໂອ້ຍ ພີ່ນ້ອງເອີຍ ງົດງາມເຫຼືອເກີນພີ່ນ້ອງເນາະ. ບໍ່ໄດ້ອັບປະລັກຈັກໜ້ອຍເລີຍພີ່ນ້ອງເອີຍເນາະ. ເປັນຄົນຫຸ່ນດີພີ່ນ້ອງເອີຍ ເຕ້ຍອໍປໍ ທຸກຢ່າງພີ່ນ້ອງເນາະ. ກໍຖືວ່າເພິ່ນກໍເປັນ FC ທີ່ສຳຄັນ ເພິ່ນຈະມາໃຫ້ກຳລັງໃຈບ່າວບຸນນຳຕະຫຼອດ ແຕ່ວ່າຊ່ວງນີ້ບໍ່ເຫັນພີ່ນ້ອງເອີຍ. ຖ້າວ່າທ່ານໃດເຫັນແລ້ວກໍຢ່າລືມເນາະ ຝາກບອກເພິ່ນແດ່ພີ່ນ້ອງເອີຍ ຢ່າປະຢ່າຖິ້ມ ຂໍໃຫ້ມາຄອມເມັນ ຂໍໃຫ້ມາໃຫ້ກຳລັງໃຈບ່າວບຸນນຳຄືເກົ່າເນາະ. ເພາະວ່າບາງເທື່ອເພິ່ນອາດຈະໄປສ່ອງເບິ່ງຊ່ອງໃຫຍ່ເພິ່ນບອກພີ່ນ້ອງເອີຍເນາະ ຊ່ອງ BN ຊາວລາວເດີເນາະ. ຢ່າລືມເຂົ້າໄປເບິ່ງໃຫ້ແດ່ ທາງນັ້ນເປັນຊ່ອງຫຼັກເນາະ ຊ່ອງ BN ຊາວລາວ ຊ່ອງນີ້ເປັນຊ່ອງສຳຮອງເນາະ. ແຕ່ວ່າ FC ທ່ານນີ້ເພິ່ນກໍມັກ ບໍ່ແມ່ນມັກລະພີ່ນ້ອງເອີຍ ເປັນ FC ທີ່ວ່າໃຫ້ກຳລັງໃຈທາງນີ້ເປັນປະຈຳເລີຍເນາະ. ແຕ່ວ່າມື້ນີ້ງຽບເຫງົາພີ່ນ້ອງເອີຍເນາະ ບໍ່ເຫັນມາແລ້ວປະມານສອງສາມມື້ນີ້ລະພີ່ນ້ອງເອີຍ ງຽບເຫງົາຫຼາຍພີ່ນ້ອງເອີຍເນາະ. ສ່ວນຄອມເມັນທີ່ເພິ່ນຄອມເມັນມາຫາບ່າວບຸນນຳເນາະ ໃຫ້ກຳລັງໃຈບ່າວບຸນນຳນັ້ນກໍຄື ໜຶ່ງ ຫຼິ້ນລະຄອນ ຫຼິ້ນຄອນເທັນ ເປັນຜູ້ກຳກັບມືທອງພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ເພິ່ນກໍມາໃຫ້ກຳລັງໃຈບ່າວບຸນນຳຫຼາຍຢ່າງ ເພິ່ນຍ້ອງບ່າວບຸນນຳເດ້ພີ່ນ້ອງເອີຍເນາະ. ເພິ່ນວ່າບ່າວບຸນນຳສ້າງຄອນເທັນເກັ່ງ ແລ້ວກໍເປັນຜູ້ກຳກັບທີ່ມືທອງຫັ້ນແຫຼະພີ່ນ້ອງເອີຍ ວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າເພິ່ນໃຫ້ກຳລັງໃຈຫຼາຍພີ່ນ້ອງເນາະ ແລ້ວກໍຫຼາຍໆຢ່າງພີ່ນ້ອງ ເພິ່ນເອົາເຜົ່າຕອງເຫຼືອງມາຫາກິນອີ່ຫຍັງຕ່າງເນາະ ເອົາທຸກສັບພະປິເລີຍພີ່ນ້ອງເອີຍ. ຫຼິ້ນລະຄອນຍັງບໍ່ຈົບ ເອົາຄອນເທັນເດັກຫາຍນີ້ ຊ່າງເຮັດເນາະ. ໂອ້ ກໍຖືວ່າເປັນກຳລັງໃຈຂອງບ່າວບຸນນຳອັນຍິ່ງໃຫຍ່ເລີຍພີ່ນ້ອງເອີຍເນາະ. ກໍຖືວ່າມີຄົນຍ້ອງເດ້ພີ່ນ້ອງເອີຍເນາະ ມີຄົນຍ້ອງ ມີຄົນວ່າ ຄືວ່າແຫຼະພີ່ນ້ອງເອີຍ ມີຄົນສົ່ງເສີມນີ້ກໍດີເດ້ພີ່ນ້ອງເນາະ. ຖ້າເຮັດຫຍັງລົງໄປແລ້ວບໍ່ມີຄົນນິຍົມ ບໍ່ມີຄົນສົ່ງເສີມນີ້ກໍຖືວ່າ ໂອ້ ເປັນໄປຍາກພີ່ນ້ອງ. ແຕ່ວ່າທ່ານນີ້ເນາະ ກໍຖືວ່າ ບ່າວບຸນນຳເອົາຂຶ້ນຫັ້ນແຫຼະພີ່ນ້ອງເອີຍເນາະ. ດຽວເດີ ບ່າວບຸນນຳຈະເບິ່ງ ຈົນບ່າວບຸນນຳອ່ານບໍ່ໄດ້ພີ່ນ້ອງ ຊື່ເພິ່ນນະເນາະ. ບ່າວບຸນນຳຈົນໄດ້ໃຫ້ທາງ FC ທາງຝັ່ງໄທເນາະ ຄືທາງຄຸນແມ່ເພິ່ນອ່ານໃຫ້ຟັງພີ່ນ້ອງເອີຍເນາະ. ດຽວເນາະ ບ່າວບຸນນຳຈະ ไม่ได้เป็นอะไรมากค่ะ แค่ไข้หวัด ໂອ້ຍ ສະປີດເນັດຊ້ຳພີ່ນ້ອງເອີຍ ດຽວເດີ ບ່າວບຸນນຳເປີດເນັດເນາະ. ນີ້ແຫຼະພີ່ນ້ອງເອີຍເນາະ ຢ້ານອ່ານບໍ່ຖືກຊື່ເພິ່ນແດ່ພີ່ນ້ອງເອີຍເນາະ ເພາະວ່າເປັນ FC ສຳຄັນເດ້ພີ່ນ້ອງເອີຍ. ຢ້ານອ່ານບໍ່ຖືກຊື່ແດ່ ແລ້ວກໍເລີຍວ່າໄດ້ເອົາພາສາແປມາຈາກທ່ານແມ່ຢູ່ທາງພຸ້ນແຫຼະ ຢູ່ທາງໄທເຮົາພີ່ນ້ອງເອີຍເນາະ. ເດີ ຕອນນີ້ກຳລັງ ຖາປະກອນ ພີ່ນ້ອງເອີຍເນາະ ຖາປະກອນ ທອງໄຊເນາະ ພີ່ນ້ອງເນາະ. ຖາປະກອນ ທອງໄຊ ເບິ່ງແລ້ວກໍຊິເປັນຄົນທີ່ມີຄວາມຮູ້ລະດັບຫັ້ນແຫຼະພີ່ນ້ອງ ເພາະວ່າຖ່າຍຮູບໂປຣໄຟນັ້ນກໍຖ່າຍໃສ່ກະດານເນາະ ກະດານຮຽນ ບາງເທື່ອກໍອາດຈະເປັນຄູບໍພີ່ນ້ອງເນາະ ຫຼືວ່າເປັນອີ່ຫຍັງຕ່າງເນາະ ກໍວ່າບໍ່ໄດ້ພີ່ນ້ອງເອີຍ. ຈ່ອຍແຂງແຮງຄືກັບຂຽດຢາງນີ້ແຫຼະພີ່ນ້ອງເນາະ ກໍຖືວ່າເປັນ FC ທີ່ສຳຄັນຂອງບ່າວບຸນນຳເລີຍພີ່ນ້ອງເອີຍ. ຝາກບອກເພິ່ນແດ່ເດີພີ່ນ້ອງເນາະ FC ເອີຍ ຄືດັ່ງທີ່ບ່າວບຸນນຳໄດ້ເອົາຂຶ້ນທາງໜ້າຈໍແລ້ວພີ່ນ້ອງເອີຍ. ຄັນເພິ່ນຢູ່ໃສຢູ່ໃສກໍຢ່າລືມມາຕິດຕາມເປັນກຳລັງໃຈໃຫ້ບ່າວບຸນນຳແດ່ເນາະ ແລ້ວກໍເບິ່ງການປ່ຽນແປງຂອງການພັດທະນາ ແລ້ວກໍການປ່ຽນແປງຂອງພີ່ນ້ອງເຜົ່າຕອງເຫຼືອງແດ່ເນາະ. ຢ່າປະຢ່າຖິ້ມບ່າວບຸນນຳເດ້ ປະເຫງົາເດ້ພີ່ນ້ອງເອີຍ. ທາງຊ່ອງໃຫຍ່ກໍມີຫຼາຍ ມີຈຳນວນສາມຄົນ ແຕ່ກໍແບບບໍ່ປານໃດນະ ກໍທຳມະດາພີ່ນ້ອງເອີຍເນາະ. ແຕ່ວ່າທາງຊ່ອງນ້ອຍນີ້ກໍຖືວ່າຜູ້ນີ້ ຄັນວ່າຊິເອົາລົງທາງຊ່ອງໃຫຍ່ກໍຢ້ານເພິ່ນບໍ່ໄດ້ຕິດຕາມທາງຊ່ອງໃຫຍ່ ຢ້ານເພິ່ນຊິບໍ່ເຫັນເນາະ. ຝາກບອກເພິ່ນເນາະ ທາງຈັກເປັນອ້າຍເປັນນ້ອງເປັນພີ່ຫຍັງກໍບໍ່ຮູ້ແຫຼະ ຖາປະກອນເນາະ ຖາປະກອນ ທອງໄຊເນາະ. ກະຢ່າປະຢ່າຖິ້ມເດີ ຈັ່ງໃດກະຝາກເບິ່ງຝາກແຍງ ຝາກຕິດຕາມເປັນກຳລັງໃຈແນວນັ້ນຕະຫຼອດໄປຫັ້ນແຫຼະ. ແລ້ວກະທຸກຄອມເມັນທີ່ຄອມເມັນມາກະເປັນຄອມເມັນທີ່ໃຫ້ກຳລັງໃຈເດ້ເນາະ ເປັນອີ່ຫຍັງຕ່າງເນາະ ບາງເທື່ອເພິ່ນກະວ່າເບື່ອອີ່ຫຍັງຕ່າງແຫຼະ ແຕ່ວ່າຕອນນີ້ກະຖືວ່າຂໍມາຊົມເຊີຍເນາະ FC ທ່ານນີ້ກ່ອນເນາະ. ຕໍ່ໄປຄັນມີຫຼາຍໆທ່ານທີ່ເພິ່ນຢ້ຳໆໆມາຕະຫຼອດ ທີ່ວ່າແບບເຮົາຈຶ່ງຮູ້ສຶກວ່າ ເປັນ FC ພັນແທ້ຫັ້ນນະ ເປັນ FC ທີ່ຫ່ວງໃຍ ບໍ່ປະບໍ່ຖິ້ມ. ການຄອມເມັນນັ້ນລະ ເປັນການທີ່ວ່າຫ່ວງໃຍພີ່ນ້ອງເອີຍ ເປັນການທີ່ວ່າສ້າງໃຫ້ຢູທູບເນາະ ເປີດກວ້າງ ສ້າງໃຫ້ຄລິບນັ້ນໄດ້ລາຍໄດ້ເພີ່ມຂຶ້ນພີ່ນ້ອງເອີຍ ນັ້ນແຫຼະ. ຢ່າປະຢ່າຖິ້ມ ຂໍຢ້ຳເນາະ ຂໍນົບຂໍກາບແຫຼະເນາະ ຂໍໄຫວ້ ຢ່າປະຢ່າຖິ້ມບ່າວບຸນນຳພີ່ນ້ອງເອີຍເນາະ. ໂດຍສະເພາະກໍຄືຖາປະກອນ ທອງໄຊເນາະ ຢ່າປະຢ່າຖິ້ມເດີ. ໂອ້ຍ ພີ່ນ້ອງເອີຍ ເຫງົາສອງສາມມື້ລະ ບໍ່ເຫັນຄອມເມັນພີ່ນ້ອງເອີຍ. ຄັນວ່າເລື່ອງອັນໃດທີ່ບໍ່ຄ່ອຍປານໃດກ່ອນເນາະ ເລື່ອງທີ່ມີບັນຫາອີ່ຫຍັງຕ່າງຫັ້ນແຫຼະພີ່ນ້ອງເອີຍ ເພິ່ນຈຶ່ງມັກມາຄອມເມັນ. ຄັນວ່າເລື່ອງທີ່ເຫັນສ້າງບ້ານສ້າງເຮືອນ ເຮືອນງາມບໍ ພັກລັດຂັ້ນເທິງມາຮອດມາເຖິງບໍ ແນວໃດຊິດີແທ້ກໍບໍ່ລຳເຫັນພີ່ນ້ອງ. ກໍຈະ FC ທ່ານນີ້ກໍຖືວ່າອາດຈະເນັ້ນທີ່ວ່າທາງຕອນທີ່ມັນເປັນຄລິບລົບໆຫັ້ນນະເນາະ. ແຕ່ແນວໃດກໍຢ່າພີ່ນ້ອງເອີຍ ແຕ່ແນວໃດກໍເປັນ FC ພັນແທ້ຫັ້ນແຫຼະ ເປັນຫ່ວງເປັນໃຍຫັ້ນແຫຼະ. ໂອ້ ພີ່ນ້ອງ ຖ້າບໍ່ເປັນຫ່ວງເປັນໃຍເພິ່ນບໍ່ເບິ່ງເດ້ພີ່ນ້ອງເອີຍເນາະ ບໍ່ເບິ່ງທຸກຈຸດ ບໍ່ເບິ່ງທຸກມຸມເດ້ພີ່ນ້ອງເອີຍເນາະ. ແລ້ວກໍຢາກໃຫ້ໄປເມັ້ນ ໄປໃຫ້ກຳລັງໃຈຄລິບທີ່ວ່າດີໆແດ່ຫັ້ນນະ ໂຕທີ່ມັນ ກະວ່າເຜົ່າຕອງເຫຼືອງເຮົາຫຼຸດພົ້ນອີ່ຫຍັງຕ່າງແດ່ເນາະ ວ່າເລື່ອງຫໍເລື່ອງເຮືອນບໍ ວ່າເລື່ອງການສ້າງສາພັດທະນາແດ່ຫັ້ນນະ. ບໍ່ຢາກໃຫ້ໄປຄອມເມັນແຕ່ຄລິບທີ່ແບບວ່າເພິ່ນຄິດລົບວ່າຊັ້ນຊະເນາະ. ອັນນັ້ນກະຮູ້ວ່າດີຢູ່ດອກ ແຕ່ວ່າມັນກະເປັນການສົ່ງເສີມຄລິບຢູ່ດອກເນາະ ແຕ່ກະຢາກໃຫ້ໄປສົ່ງເສີມຫຼາຍໆຄລິບແດ່ເນາະ ບໍ່ແມ່ນຢາກໃຫ້ໄປຄອມເມັນແຕ່ຄລິບແບບນັ້ນຫັ້ນນະເນາະ. ອັນນີ້ກະບໍ່ແມ່ນວ່າມາປະຈານເດ້ພີ່ນ້ອງເນາະ ຖ້າຜິດພາດຂໍໂທດຂໍອະໄພເດີ ແຕ່ວ່າອັນນີ້ມາຂອບຄຸນແທ້ໆເດ້ພີ່ນ້ອງເນາະ ມາຂໍໄຫວ້ຂໍກາບແທ້ໆພີ່ນ້ອງ ຂອບຄຸນທີ່ເພິ່ນບໍ່ປະບໍ່ຖິ້ມບ່າວບຸນນຳພີ່ນ້ອງເອີຍເນາະ. ຫວັງວ່າເພິ່ນຈະສະໜັບສະໜູນຕະຫຼອດ ຝາກບອກເພິ່ນແດ່ ເພາະວ່າຕອນນີ້ບ່າວບຸນນຳ ໂອ້ຍ ພີ່ນ້ອງ ບໍ່ມີແຮງຖ່າຍຄລິບແລ້ວ ເພາະວ່າບໍ່ເຫັນເພິ່ນມາຄອມເມັນເນາະ ຢາກໃຫ້ເພິ່ນມາຄອມເມັນຫຼາຍໆ ພີ່ນ້ອງເອີຍເນາະ. ຄລິບໜຶ່ງກໍຢາກໃຫ້ເພິ່ນຄອມເມັນເປັນ 100 ຄອມເມັນພຸ້ນແຫຼະພີ່ນ້ອງເອີຍເນາະ. ແນວໃດຊິດີຊິງາມ ແນວໃດຊິຖືກອົກຖືກໃຈ FC ກໍຄອມເມັນມາເລີຍພີ່ນ້ອງເອີຍເນາະ. ອັນນີ້ແທ້ບໍ່ໄດ້ແລ້ວພີ່ນ້ອງເອີຍເນາະ ບໍ່ເຫັນຫຼາຍມື້ລະ ບໍ່ຮູ້ວ່າໄປເກີດອຸບັດຕິເຫດບໍເນາະ ຫຼືວ່າໄປເຂົ້າໂຮງພະຍາບານບໍ ຫຼືວ່າບໍ່ມີອັນກິນບໍ ຫຼືວ່າເສຍຊີວິດແລ້ວບໍ່ ພີ່ນ້ອງເອີຍ ກໍຢ່າລືມເດີ ຄອມເມັນມາບອກແດ່ເນາະ. ກໍຖືວ່າປີໃໝ່ຊິເຂົ້າມານີ້ແຫຼະ ກໍຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະເນາະ ຢ່າເຈັບຢ່າຈົນໃດເນາະ ເພື່ອໃຫ້ມັນໄດ້ມາຊ່ວຍເຫຼືອພໍ່ທອງເຫຼືອງນຳບ່າວບຸນນຳແດ່. ແຕ່ວ່າທີ່ຜ່ານມາກໍເປັນການຊ່ວຍເຫຼືອແຫຼະ ເປັນການຄອມເມັນອີ່ຫຍັງຕ່າງ ກໍຮູ້ວ່າເປັນການຊ່ວຍເນາະ ກໍຢາກໃຫ້ຊ່ວຍຫຼາຍໆທາງເນາະ ບໍ່ວ່າຈະເປັນການສົ່ງເງິນສົ່ງຄຳຫັ້ນແຫຼະເນາະ ໂດຍສະເພາະຄລິບອັນ FC ທ່ານນີ້ແຫຼະພີ່ນ້ອງເອີຍ. ດຽວນີ້ກໍທີ່ຜ່ານມາກໍສົ່ງຫັ້ນແຫຼະ ສົ່ງທາງຄລິບ ແຕ່ຢາກໃຫ້ມາເບິ່ງມາແຍງຕົວຈິງຢູ່ພີ້ ມາໃຫ້ມອບໂດຍຕົວຂອງ FC ທ່ານນີ້ເລີຍເນາະ. ພີ່ນ້ອງ ໂອ້ ແດດກໍກຳລັງອອກພີ່ນ້ອງເນາະ ຕ້ອນຮັບອະລຸນວັນໃໝ່ພີ່ນ້ອງເອີຍ. ມື້ນີ້ເປັນມື້ເປີດການທ່ອງທ່ຽວພີ່ນ້ອງເອີຍເນາະ ມາເບິ່ງວ່າຈະມີແຂກທ່ານໃດທີ່ຈະມາເນາະ ມື້ນີ້ເນາະ. ນັ້ນແຫຼະພີ່ນ້ອງ ຢ້ານແຕ່ FC ປາກອນທອງໄຊນີ້ແຫຼະພີ່ນ້ອງ ອາດຈະປະຈະຖິ້ມ ກໍເລີຍມາອອກຄລິບຕາມຫາພີ່ນ້ອງເອີຍເນາະ ຕາມຫາ ຢ່າປະຢ່າຖິ້ມເດີເນາະ. ຄັນວ່າບໍ່ເຫັນຄອມເມັນ ບໍ່ເຫັນມາໃຫ້ກຳລັງໃຈ ກໍບໍ່ຄິດທາງອື່ນນະພີ່ນ້ອງເນາະ ກໍຄືຊິແມ່ນ ບາງເທື່ອກໍຊິເກີດອຸບັດຕິເຫດ ບາງເທື່ອກໍຊິບໍ່ມີອັນຢູ່ອັນກິນ ເມົາໄປຊອກມາຫາຢູ່ຫາກິນ ບາງເທື່ອກໍເງິນເນັດຊິໝົດ ບໍ່ມີເງິນເຕີມ ກໍຊິເປັນໄປຊອກຫາເງິນເນັດພີ່ນ້ອງເອີຍເນາະ. ຖ້າຫາກວ່າບໍ່ມີເນັດ ກໍຢ່າລືມຕິດຕໍ່ຫາບ່າວບຸນນຳໂດຍຕົງເນາະ ບ່າວບຸນນຳຊິເຕີມເນັດໃຫ້ເດີ. ສະເພາະ FC ຜູ້ນີ້ພີ່ນ້ອງເອີຍ ເພາະ FC ພັນແທ້ແທ້ໆເລີຍພີ່ນ້ອງເອີຍເນາະ ບໍ່ແມ່ນມາເວົ້າໂຈມຕີຫຍັງເນາະ ກໍຖືວ່າມາເປັນຫ່ວງ ແລ້ວກໍຢາກຮູ້ວ່າເພິ່ນຢູ່ຈັ່ງໃດກິນຈັ່ງໃດ ຂາດເຂີນອັນໃດລະບອກບ່າວບຸນນຳແດ່ເນາະ. ຄັນວ່າເລື່ອງເນັດ ບ່າວບຸນນຳກໍຈະພໍມີອັນເຕີມໃຫ້ດອກເນາະ ບ່າວບຸນນຳກໍມີບັນຊີທະນາຄານໄທຢູ່ ຈະເຕີມໃຫ້ດອກເນາະ ເດືອນລະ 100 ປາຍບາດນີ້ກໍຊິພໍໄດ້ຢູ່ດອກເນາະ ເພາະວ່າເພິ່ນເປັນ FC ພັນແທ້ເດ້ພີ່ນ້ອງເອີຍ. ຫຼາຍທ່ານກໍອາດຈະເຫັນເນາະພີ່ນ້ອງເນາະ ຄອມເມັນ ກໍຖືວ່າຈະບໍ່ໄດ້ເວົ້າຫຍັງຫຼາຍແຫຼະພີ່ນ້ອງເອີຍເນາະ ກໍດຽວໃຫ້ທຸກຄົນໄດ້ເບິ່ງນຳກັນຫັ້ນແຫຼະພີ່ນ້ອງ ໂດຍສະເພາະຊ່ອງສອງສາມຫ້ອງນີ້ແຫຼະ ຝາກບອກເພິ່ນແດ່ວ່າຄິດຮອດຄິດເຖິງ ຄັນວ່າບໍ່ເຫັນມາຕອບຄອມເມັນກໍຊິໄດ້ ໂອ້ຍ ແຮງ ບ່າວບຸນນຳແຮງປວດຫົວແຫຼະພີ່ນ້ອງເອີຍ. ແຕ່ບໍ່ສອງສາມມື້ນີ້ບໍ່ເຫັນບ່າວບຸນນຳກໍຈົນຊິບໍ່ມີແຮງແລ້ວພີ່ນ້ອງ ບໍ່ຢາກກິນຮອດເຂົ້າເນາະ ເປັນຫ່ວງເພິ່ນ ບໍ່ຈັກເພິ່ນຊິເປັນຕາຍຮ້າຍດີຈັ່ງໃດ ບໍ່ແມ່ນໄປເກີດອຸບັດຕິເຫດລົດລົ້ມ ແຂ້ງຂາຫັກຢູ່ໂຮງໝໍບໍ ຫຼືວ່າບໍ່ມີເງິນເຕີມເນັດບໍ ຫຼືວ່າບໍ່ມີຂອງຢູ່ຂອງກິນບໍ ຫຼືວ່າໄປຊອກໃຫ້ກຳລັງໃຈຊ່ອງອື່ນບໍ ພີ່ນ້ອງເອີຍເນາະ ກະວ່າໄປພີ່ນ້ອງເອີຍເນາະ. ກະຖືວ່າຂໍໂທດຂໍອະໄພເນາະ ຂໍໂທດຂໍອະໄພທາງ FC ທີ່ຫຼາຍທ່ານທີ່ຖ້າບໍ່ຖືກອົກຖືກໃຈເນາະ ແຕ່ອັນນີ້ກະບ່າວບຸນນຳຢ້ຳໃສ່ ເປັນຫ່ວງເນາະ ທາງ FC ທ່ານນີ້ກໍຄືທາງອັນຫຍັງເກາະ ອັນບ່າວບຸນນຳອ່ານໄປເມື່ອກີ້ນີ້ ທ່າກອນບໍເນາະ ທ່າກອນທອງໄຊເນາະ ແມ່ນແຫຼະ ທ່າກອນທອງໄຊເນາະ. ກໍຖືວ່າຝາກບອກເພິ່ນແດ່ພີ່ນ້ອງ ເປັນຫ່ວງເປັນໃຍເດີ ຄິດຮອດຄິດເຖິງ ຈັ່ງໃດກໍໃຫ້ເພິ່ນຢູ່ດີມີແຮງເດ້ ໃຫ້ໄດ້ມີຊີວິດຍືນໆຍາວໆ ໃຫ້ໄດ້ເບິ່ງບ່າວບຸນນຳຈົນເຖົ້າຈົນແກ່ພຸ້ນແຫຼະ ຈົນເບິ່ງວ່າອັນໃດເປັນອັນໃດ ລໍລຸ້ນໄປນຳກັນເນາະທ່ານຜູ້ຊົມເນາະ. ກໍຖືວ່າຈັ່ງຊັ້ນແຫຼະ ຝາກຄວາມເປັນຫ່ວງເປັນໃຍເດີ ຄິດຮອດຄິດເຖິງ ຢ່າປະຢ່າຖິ້ມບ່າວບຸນນຳເດີ. ຖ້າວ່າ ຖ້າບໍ່ຕາຍ ຫຼືວ່າຖ້າບໍ່ເປັນດັ່ງທີ່ບ່າວບຸນນຳໄດ້ເວົ້າໄປເບື້ອງຫຼັງຫັ້ນນະ ກໍຂໍໃຫ້ຄອມເມັນຄລິບນີ້ແດ່ເນາະ. ຄັນວ່າບໍ່ເຫັນຄອມເມັນຢູ່ໃນຄລິບນີ້ ກໍຖືວ່າກໍຊິແມ່ນລາຈາກໂລກນີ້ໄປແລ້ວແຫຼະເນາະ. ສະນັ້ນກໍຢ່າສູ່ໃຫ້ເປັນດັ່ງທີ່ຄິດເຖາະເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ມີເຫື່ອມີແຮງ ຈັບໂທລະສັບ ເບິ່ງໂທລະສັບ ເບິ່ງທີ່ບ່າວບຸນນຳໄດ້ຖ່າຍທຳຄລິບຕະຫຼອດໄປແດ່ເທີ້ນເນາະ. ຂໍໃຫ້ຢ່າເຈັບຢ່າເປັນເດີ ຂໍໃຫ້ມີກຳລັງວັງຊາ ມີເຫື່ອມີແຮງ ມີແຮງມາເບິ່ງຄລິບ ມີແຮງມາຊ່ວຍເຫຼືອບ່າວບຸນນຳ ໃນການທີ່ວ່າເບິ່ງໂຄສະນາ ແຕ່ວ່າເບິ່ງໂຄສະນາກະຮູ້ຢູ່ດອກ ພໍແຕ່ຂຶ້ນກະຄົງຈະສະກິບຂ້າມເນາະ ແຕ່ກ່ອນຊິສະກິບຂ້າມນັ້ນກະແມ່ນການຊ່ວຍເຫຼືອບ່າວບຸນນຳແລ້ວລະ. ບໍ່ເປັນຫຍັງດອກເນາະ ແນວໃດກໍໄດ້ຊ່ວຍ ຖ້າບໍ່ເບິ່ງເນີກໍສະວ່າຢາກຮູ້ເນາະ ຢາກເຫັນ ຈັ່ງຊັ້ນແຫຼະ ຂອບອົກຂອບໃຈ ຂໍໃຫ້ມາເບິ່ງມາແຍງ ຂໍໃຫ້ມາຄອມເມັນຫາບ່າວບຸນນຳແດ່ເດີ. ຖ້າບໍ່ເຫັນຄອມເມັນກໍສະແດງວ່າຕາຍແລ້ວເດ້ເນາະ ຕາຍຈາກໂລກນີ້ໄປລະ ຂໍໃຫ້ໄປພົບພູມທີ່ດີຢູ່ໃນຊາດໜ້າພຸ້ນເດີເນາະ. ຊາດນີ້ກໍ ຖ້າບໍ່ເຫັນມາຄອມເມັນນີ້ກໍຖືວ່າຕາຍລະ ຂໍໃຫ້ໄປເກີດພົບພູມທີ່ດີ ຖ້າບໍ່ຕາຍແລ້ວກໍມາຄອມເມັນເນາະ ມາເປັນກຳລັງໃຈໃຫ້ບ່າວບຸນນຳຕະຫຼອດໄປ ພີ່ນ້ອງ ຖ້າຜິດພາດປະການໃດ ບ່າວບຸນນຳຂໍໂທດຂໍອະໄພ ເພາະວ່າມື້ນີ້ມາເນັ້ນ FC ທ່ານນີ້ເນາະ ພີ່ນ້ອງ ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ ພີ່ນ້ອງເນາະ.